ສະບາຍດີ ສະຫວັດດີຄັບພີ່ນ້ອງ ທັງຝັ່ງໄທແລ້ວກໍຝັ່ງລາວເນາະ ທີ່ວ່າຕິດຕາມບ່າວໄຊມື້ນີ້. ບ່າວໄຊກໍຊິມາອັບເດດເນາະພີ່ນ້ອງເນາະ ມາອັບເດດເລື່ອງຂ່າວເນາະ ຂອງທ້າວຂີ້ຄ້ານ ພີ່ນ້ອງຢູ່ທາງຝັ່ງລາວຕອນນີ້ຖືວ່າເປັນໄວຣັລກັນແຮງເນາະພີ່ນ້ອງເນາະ. ຫຼາຍໆຄົນກໍໄປສຳພາດ ຫຼາຍໆຄົນກໍວ່າເປັນແບບຢ່າງບໍ່ດີສຳລັບສັງຄົມເນາະ. ບາງຄົນກໍວ່າໄປສະໜັບສະໜູນຄົນຂີ້ຄ້ານວ່າຊັ້ນຊະ ເປັນຫຍັງຄົນດຸໝັ່ນ ຄົນທຳມາຫາກິນເນາະພີ່ນ້ອງເນາະ ຄືບໍ່ໄປສະໜັບສະໜູນເຂົາແດ່ ໄປສະໜັບສະໜູນຫຍັງຄົນທີ່ວ່ານັ່ງກິນນອນກິນເນາະ. ອັນນີ້ກໍມີຂໍ້ຄິດໜຶ່ງເນາະພີ່ນ້ອງເນາະ. ກໍແລ້ວແຕ່ວ່າຊັ້ນຊະ ກໍແລ້ວແຕ່ ບາງເທື່ອອິນຟລູເອນເຊີເຂົາໄປຫຼາຍໆຄົນໄປເຫັນລາວ ລາວກໍຂີ້ຄ້ານຈົນໄດ້ດິບໄດ້ດີວ່າຊັ້ນຊະ ລາວກໍອອກມາເຮັດຄອນເທັນ ອອກມາຣີວິວສິນຄ້າ ກໍຖືວ່າກໍສ້າງລາຍໄດ້ໃຫ້ແກ່ລາວວ່າຊັ້ນຊະ. ລາວກໍມີເງິນມີຄຳເຮັດເຮືອນເຮັດຊານລາວເນາະພີ່ນ້ອງເນາະ. ອັນນີ້ກໍຖືວ່າເປັນຂໍ້ດີອີກຢ່າງໜຶ່ງເນາະ. ແຕ່ວ່າມີຫຼາຍໆຄົນທີ່ວ່າເວົ້າວ່າ ລາວຫັ້ນພີ່ນ້ອງ ລາວບໍ່ຄວນເປັນແບບຢ່າງວ່າຊັ້ນຊະ ໃຫ້ແກ່ເຍົາວະຊົນເນາະພີ່ນ້ອງເນາະ. ຄົນຂີ້ຄ້ານແນວນີ້ນະ ເຮັດໃຫ້ເຍົາວະຊົນເປັນແບບຢ່າງບໍ່ດີວ່າຊັ້ນຊະ. ເວລາເຂົາເຫັນແລ້ວມັນກະ ຄົນກໍຊິເຮັດຕາມເນາະ ຂີ້ຄ້ານເຮັດວຽກເຮັດງານ. ແຕ່ວ່າກໍມີຄົນເອົາເງິນຫຍັງມາໃຫ້ຫັ້ນນະ. ແຕ່ວ່າບາງຄົນນີ້ຂີ້ຄ້ານ ຂີ້ຄ້ານກໍບໍ່ໂຊກດີຄືລາວແລ້ວລະເນາະພີ່ນ້ອງເນາະ. ບາງຄົນກໍວ່າ ໂອ້ຍ ບັດອ້າຍເຮົາຫັ້ນນາ ຂີ້ຄ້ານແທ້ຂີ້ຄ້ານວ່າ ຄືບໍ່ມີຄົນມາສຳພາດເອົາເງິນມາໃຫ້ ຄືແບບນີ້. ອັນນີ້ມັນກໍເປັນໂຊກດີຂອງໃຜຂອງມັນເນາະ. ບາງເທື່ອລາວຂີ້ຄ້ານພີ່ນ້ອງ. ມື້ນີ້ວັນທີ 21 ເດີພີ່ນ້ອງເດີ ວັນທີ 21 ເດືອນ 6 2026 ເນາະພີ່ນ້ອງເນາະ. ບ່າວໄຊມາເວົ້າສູ່ຟັງ ລາວຂີ້ຄ້ານຢູ່ພີ່ນ້ອງເນາະ ແຕ່ວ່າລາວອາດຊິມີດີແນວໜຶ່ງເນາະ. ຕອນທີ່ວ່າເຂົາໄປສຳພາດເມຍລາວເດ້ ເຂົາໄປສຳພາດເມຍລາວ ເມຍລາວກໍວ່າ ລາວຂີ້ຄ້ານຢູ່ ແຕ່ວ່າລາວຫັ້ນມີດີວ່າຊັ້ນຊະ. ລາວກໍບໍ່ຂີ້ຄ້ານແນວອື່ນ. ອັນນີ້ເວົ້າສູ່ກັນຟັງເນາະພີ່ນ້ອງເນາະ. ຄັນວ່າເວົ້າຜິດພາດປະການໃດເນາະ ບ່າວໄຊກໍຂໍໂທດຂໍອະໄພນຳພີ່ນ້ອງ FC ຫຼາຍໆເນາະ. ລາວຂີ້ຄ້ານເຮັດວຽກເຮັດງານ ກາງເວັນກໍມີແຕ່ນອນເນາະ ແຕ່ວ່າກາງຄືນລາວກໍເຮັດຄືກັນເດ້ພີ່ນ້ອງ. ລາວເຮັດວຽກລາວເກັ່ງ ເມຍວ່າເຮັດວຽກກາງຄືນເກັ່ງ. ເພິ່ນນີ້ ບ່າວໄຊຊິເອົາໃຫ້ຟັງຄລິບ ໃຫ້ຊົມຄລິບນຳກັນເນາະພີ່ນ້ອງເນາະ. ຕອນທີ່ວ່າເມຍລາວຖາມເນາະ ເຂົາໄປສຳພາດເມຍລາວ ແລ້ວກໍເມຍລາວກໍເວົ້າສູ່ຟັງເນາະ. ແຕ່ວ່າກາງຄືນນີ້ລາວບໍ່ຂີ້ຄ້ານ. ບ່າວໄຊຄິດວ່າບາງຄົນນີ້ ຜູ້ຍິງເນາະ ກໍຄືວ່າຄົນມັກ ມັກບໍ່ຄືກັນ ບໍ່ເຮັດວຽກເຮັດງານເນາະ ວ່າແຕ່ເຮັດວຽກກາງຄືນວ່າຊັ້ນຊະ ເຂົາກໍມັກວ່າຊັ້ນຊະ ເຂົາກໍມັກ ເຂົາກໍປະ ເຂົາກໍຖິ້ມບໍ່ໄດ້. ແຕ່ບາງຄົນດຸໝັ່ນ ຂະຫຍັນໝັ່ນພຽນ ອັນນີ້ເວົ້າສູ່ກັນຟັງເນາະພີ່ນ້ອງເນາະ. ເຮັດວຽກກາງຄ່ຳບໍ່ໄດ້ຢືນຄືນບໍ່ໄດ້ນອນ ແຕ່ວ່າກາງຄືນບໍ່ເຮັດວຽກ ເຂົາກໍບໍ່ປານໃດແຫຼະ ແມ່ນບໍ່ ຜູ້ຍິງແມ່ນບໍ່ລະ? ອັນນີ້ບ່າວໄຊເວົ້າປຽບທຽບຊື່ໆເນາະ ເພາະວ່າເມຍລາວເວົ້າແບບນັ້ນອີ່ຫຼີ. ເພາະວ່າເຮົາກໍໄດ້ຟັງຂ່າວມາຫຼາຍເທື່ອ ບ່າວໄຊນຳສະເໜີຂ່າວມາເນາະ ບໍ່ວ່າຊິເປັນຂ່າວຢູ່ໃນຖ້ຳບໍ່ເອີຍເນາະ ກໍຖືວ່າເລື່ອງລາວກໍໄປກັນໄກແລ້ວເນາະ ຖືວ່າມັນກໍຊິເລີ່ມເປັນປິດສະໜາໄປແລ້ວ ທັງສອງຄົນທີ່ວ່າຕິດຢູ່ໃນຖ້ຳ. ເຮົາມາຟັງເລື່ອງແບບນີ້ໄປນຳເນາະພີ່ນ້ອງເນາະ ເລື່ອງເຮຮາ ບ່າວໄຊກໍຊິເວົ້າສູ່ຟັງເນາະ. ມາເວົ້າ ມາຟັງບົດສຳພາດພີ່ນ້ອງເອີຍ ພີ່ນ້ອງເຮົາເນາະ ມາຟັງບົດສຳພາດທີ່ວ່າເຂົາໄປສຳພາດເມຍລາວພີ່ນ້ອງ. ເຂົາໄປສຳພາດເມຍລາວວ່າເປັນຈັ່ງໃດເນາະພີ່ນ້ອງເນາະ. ເຂົາໄປສຳພາດເມຍລາວວ່າມັນແມ່ນຄືເຂົາວ່າບໍ່ ຄືບ່າວໄຊວ່າບໍ່ ເປັນຫຍັງເມຍຈຶ່ງບໍ່ປະ ຂີ້ຄ້ານປານນັ້ນເນາະ. ເຮົາມາຟັງນຳກັນພີ່ນ້ອງ. ເປັນຫຍັງຢູ່ ເຊົາບໍ່ເຮັດວຽກເຮັດງານເລີຍ ເຈົ້າກໍຕັ້ງໃຈຢູ່ນຳເຊົາຕັ້ງ 10 ປາຍປີ ເປັນແລ້ວຊະຈັ່ງຢູ່ໄດ້ນີ້? ຢູ່ໄປເນາະ ເນາະ ເປັນອາຫານບໍ່ເຮັດວຽກແລ້ວກໍຢູ່ນຳເຂົາ. ມັກແລ້ວເນາະ. ມັກແລ້ວລະຢູ່. ອັນເຈົ້າແທ້ເລີຍເປັນຄົນຢູ່ບ້ານໃດເຈົ້າຫັ້ນ? ໂອ້ຍ ບ້ານນາແຈງ. ນາແຈງ ເມືອງໄຊຈຳພອນພຸ້ນຫວາ? ບ້ານຄຳປູນາ. ໂອ້ ໂອ້ ຄຳປູນາ ນາແຈງ ທຸກຄົນ ທາງພຸ້ນ ທາງບ້ານເມຍຂ້ອຍອີກລະທຸກຄົນເອີຍ. ໂອ້ ມາຢູ່ນຳກັນໄດ້ 10 ປາຍປີ ເຈົ້າກໍຮັກກໍແພງຊະເນາະ ບໍ່ເຮັດອັນນັ້ນກໍບໍ່ປະເນາະ. ບໍ່ປະ. ເຫດຜົນພິເສດແທ້ໆເລີຍ ເປັນອະໄລຈັ່ງບໍ່ປະ ຊະເປັນນຳເກັ່ງວຽກກາງຄືນບໍ່ ເກັ່ງອະໄລຊະ? ເກັ່ງຈີ່. ເກັ່ງຈີ່. ໂອ້ ບໍ່ແມ່ນເດ້ຫວາ? ເຮັດວຽກກາງຄືນກາງເວັນລະບໍ່ຮູ້ບໍ່ອັນລະ. ໂອ້ ໄປໃຫ້ ຕາຍຄັກແທ້ທຸກຄົນເອີຍ. ເຮັດແຕ່ວຽກກາງຄືນຊະ ກາງເວັນລະບໍ່ເຮັດວຽກເລີຍ. ແປວ່າຍັງມີຂໍ້ ມາລະນອນ. ແປວ່າຍັງມີຂໍ້ດີຢູ່ເນາະ. ແປວ່າຍັງມີຂໍ້ດີຢູ່ເນາະ. ອໍ ຂໍ້ດີນຳໄດ້ວຽກກາງຄືນທຸກຄົນເອີຍ. ແຕ່ວ່າບັນຫາໃຫຍ່ໆຄືບໍ່ເຮັດວຽກກາງເວັນ ແຕ່ວ່າເມຍກໍເຕັມໃຈເຮັດເພື່ອເນາະ. ກະ ບໍ່ຄິດວ່າຊິປະຊິວາງກັນຫວາ ຈາກນີ້ຕໍ່ໄປ ຜົວບໍ່ເຮັດເລີຍນີ້? ບໍ່ຄິດ ບໍ່ວາງ ຢູ່ນັ້ນ ເນາະ ຢູ່ໄດ້ກໍຢູ່. ມີຜູ້ບ່າວຫຼໍ່ໆມາລົມ ບໍ່ຢາກປະຫວາ ຜົວນະ? ບໍ່. ພີ່ນ້ອງເພິ່ນໄປສຳພາດວ່າມີຜູ້ບ່າວຫຼໍ່ໆມາລົມນີ້ກໍບໍ່ຢາກປະບໍ່ຜົວ ລາວວ່າບໍ່ ລາວວ່າ ຢູ່ນຳກັນມານີ້ 10 ປາຍປີແລ້ວພີ່ນ້ອງ ເບິ່ງຕິເນາະ ຂໍ້ດີຂອງລາວເຮັດວຽກກາງຄືນເກັ່ງວ່າຊັ້ນ ວຽກກາງເວັນນີ້ເມຍເຮັດເອງເນາະພີ່ນ້ອງເນາະ. ແລ້ວກໍມາເບິ່ງອີກຕອນນີ້ເນາະ ແຮງຄັກແຮງເນາະ ເມຍຮັກເມຍຫຼົງເພິ່ນວ່າ ເມຍຮັກເມຍຫຼົງຈັ່ງໃດ ກໍຄືອາບນ້ຳເມຍກໍອາບໃຫ້ພີ່ນ້ອງເອີຍ. ເສດຖີຕ້ອງອາຍນະວ່າຊັ້ນຊະ. ໂຕນີ້ແມ່ນເສດຖີຂີ້ຄ້ານ ບ່າວໄຊວ່າເນາະ ຂີ້ຄ້ານແມ່ນແຕ່ອາບນ້ຳວ່າຊັ້ນຊະ. ມີເຄສໜຶ່ງທີ່ວ່າຂີ້ຄ້ານແຮງຈົນວ່າບໍ່ຢາກຫຍ້ຳຮອດເຂົ້າກິນພຸ້ນ. ເຂົ້າກິນຍັງຈົນບໍ່ຢາກຫຍ້ຳ. ບ່າວໄຊກໍວ່າຄັນບໍ່ຢາກຫຍ້ຳເຂົ້າກິນກໍມີແຕ່ວ່າຕາຍຫັ້ນແຫຼະ ມັນຈັ່ງຊິບໍ່ໄດ້ຫຍ້ຳ. ສຳລັບບ່າວໄຊຄິດໄດ໋. ມາເບິ່ງເຄສນີ້ເນາະພີ່ນ້ອງເນາະ ເມຍອາບນ້ຳໃຫ້ເພິ່ນເນາະ. ເມຍອາບນ້ຳໃຫ້ເພິ່ນພີ່ນ້ອງ ມາເບິ່ງນຳກັນ. ໂອ້ຍ ແລ້ວບັດນີ້ ໂອ້ຍ ແລ້ວແມ່ເຮັດນະ ໂອ້ ເປັນອັນໜຶ່ງ ບໍ່ເປັນໄລ ແມ່ນແລ້ວ ອັນນີ້ ອັນນັ້ນ ມັນ ຫົກ ຢູ່ຫ້ວຍນີ້ ມັນຢູ່ຫ້ວຍບໍ່ ມັນຢູ່ຫ້ວຍບໍ່ ມັນຢູ່ຫັ້ນເນາະ ໂອ້ຍ ເປັນບໍ່ ມັນຮ້ອນນະ ເປັນຕົວແມວເອີຍ ໂອ້ ມາ ໂອ້ ປາກ ໂອ້ ເຈົ້າຄຸຍ ອອກມາ. ໃຊ້ສົ່ງບໍ່ ລ້າງຖ້ວຍ ສົ່ງມາ ສົ່ງ ສົ່ງມາກ່ອນ. ໄໝ້ແລ້ວ. ໝົດເຮືອນ ໂອ້ຍ ເອີຍ ເປັນຫຍັງ ນີ້ ບ່າວໄຊວ່າບໍ່ມີຜູ້ໃດທີ່ວ່າຊິໂຊກດີໄປກວ່ານີ້ແລ້ວເນາະພີ່ນ້ອງເນາະ. ໂອ້ ອາບນ້ຳຍັງເມຍຫາຍໃສ່ກະຕຸກ ຫາບມາໃຫ້ອາບຢູ່ເທິງເຮືອນ ນ້ຳຍັງບໍ່ລົງໄປອາບວ່າຊັ້ນຊະ. ແຕ່ວ່າຖືວ່າລາວກໍເປັນຄົນຂີ້ຄ້ານທີ່ວ່າໂຊກດີເນາະ ສຳລັບບ່າວໄຊເນາະ. ຂີ້ຄ້ານຈົນໄດ້ດີວ່າຊັ້ນຊະ. ຈົນມີເງິນ ຖືວ່າລັ່ງຫຼາຍ ຊ່ວງນີ້ຂີ້ຄ້ານເນາະ ສົມຊື່ດີເນາະ ໂອ່ງທອງຂີ້ຄ້ານ. ບ່າວໄຊໃສ່ວ່າຊື່ເພິ່ນເນາະ ຊື່ເພິ່ນໂອ່ງຂີ້ຄ້ານ ເຂົາຂຽນໃສ່ເນາະ. ບ່າວໄຊກໍໃສ່ຕື່ມວ່າຊະ ໂອ່ງທອງຄຳຂີ້ຄ້ານເນາະ ໂອ່ງທອງ ໂອ່ງທອງຄຳຂີ້ຄ້ານ ຂີ້ຄ້ານໂພດ. ບ່າວໄຊກໍຖືວ່າລາວໂຊກດີອີ່ຫຼີຫັ້ນແຫຼະ. ບ່າວໄຊກໍບໍ່ເຄີຍເຫັນຄົນຂີ້ຄ້ານປານນີ້ຈັກເທື່ອວ່າຊັ້ນຊະ. ນ້ຳຍັງໃຫ້ເມຍອາບ ເຂົ້າເມຍກໍແຕ່ງໄປກິນເນາະ ແຕ່ງໃຫ້ກິນຢູ່ກັບບ່ອນນອນເລີຍ ລຸກຂຶ້ນມາກິນເຂົ້າແລ້ວກໍນອນ ຫາບໍ່ມີດອກເນາະ. ແຕ່ວ່າກໍໂຊກດີເນາະ ຕອນນີ້ລາວກໍອອກມາເປັນພຣີເຊັນເຕີໂຄສະນາຂາຍສິນຄ້າໃຫ້ເຂົາ ກໍໄດ້ເງິນໄດ້ຄຳໄປພີ່ນ້ອງເອີຍ. ແຕ່ວ່າຄັນເປັນແບບນີ້ຕໍ່ໄປ ກໍຂີ້ຄ້ານແບບນີ້ເນາະ ກໍບໍ່ໄຫວດອກວ່າຊັ້ນຊະ. ບ່າວໄຊກໍບໍ່ໄຫວນຳຄືກັນເນາະ ຄັນວ່າຂີ້ຄ້ານປານນີ້ເນາະພີ່ນ້ອງເນາະ. ມາລໍເບິ່ງຕິດຕາມຕອນຕໍ່ໄປວ່າຊິເປັນຈັ່ງໃດເນາະ ຊີວິດຂອງທ້າວໂອ່ງຂີ້ຄ້ານ. ບ່າວໄຊກໍຄ່ອຍມາທະຍອຍອັບເດດສູ່ຟັງ. ບ່າວໄຊເຫັນຄລິບນີ້ແລ້ວເປັນຕາຫົວຂະໜາດ. ບ່າວໄຊ ໂຕທີ່ວ່າເປັນຕາຫົວແຮງກໍໂຕວ່າຂີ້ຄ້ານມັນກໍມີດີແນວໃດແນວໜຶ່ງຫັ້ນແຫຼະ ຄົນເຮົາແມ່ນບໍ່ພີ່ນ້ອງ? ລາວເຮັດວຽກກາງຄືນນີ້ຕິລະເຈົ້າ ເຮັດຄູ່ຄືນວ່າຊັ້ນ ເມຍປະບໍ່ໄດ້ ມີຜູ້ຊາຍຫຼໍ່ໆມາຈີບປານໃດກໍຕາມເນາະ ປະມາລິໂອໂອ່ງຂີ້ຄ້ານບໍ່ໄດ້ ໂອ່ງຂີ້ຄ້ານທີເດັດສຸດໃຈວ່າຊັ້ນເນາະ. ກໍຄືວ່າແຫຼະເນາະ ຄົນເຮົາເກີດມາເພື່ອຮັກອ້າຍ ຊາດນີ້ບໍ່ມີວັນປ່ຽນແປງໄປໃສວ່າຊັ້ນ ຮັກອ້າຍຜູ້ດຽວ ອ້າຍໂອ່ງເອີຍ. ລາວກໍຊິມີຂອງດີຂອງລາວຫັ້ນແຫຼະ ເມຍຮັກເມຍຫຼົງເນາະພີ່ນ້ອງເນາະ. ພີ່ນ້ອງທີ່ວ່າກົດຕິດຕາມບ່າວໄຊເນາະ ຖ້າວ່າມີຄລິບແນວໃດດີໆເນາະ ຫຼືວ່າແນວໃດທີ່ມັນເປັນຕະຫຼົກເຮຮາເນາະ ຫຼືວ່າເປັນຄລິບຂ່າວສານບໍ່ ແນວໃດ ບ່າວໄຊກໍຊິເອົາມານຳສະເໜີໃຫ້ພີ່ນ້ອງເຮົາໄດ້ ຮັບຮູ້ ແລ້ວກໍໄດ້ຟັງນຳກັນເນາະພີ່ນ້ອງເນາະ. ຖ້າວ່າບ່າວໄຊເວົ້າຜິດພາດປະການໃດໄປ ບ່າວໄຊກໍຂໍໂທດຂໍອະໄພນຳພີ່ນ້ອງ FC ຫຼາຍໆເດີຄັບເດີ. ເລື່ອງທີ່ວ່າຕິດຖ້ຳເນາະ ບ່າວໄຊກໍຍັງຕິດຕາມຢູ່. ຄັນບ່າວໄຊມີຂໍ້ມູນແນວໃດກໍຊິມາອັບເດດສູ່ຟັງເນາະ. ບໍ່ວ່າຊິເປັນຄລິບແນວໃດກໍຕາມ ທີ່ວ່າບ່າວໄຊເຫັນເນາະ ທີ່ວ່າພີ່ນ້ອງເຮົາຢາກເບິ່ງ ຫຼືວ່າຢາກຊົມເນາະພີ່ນ້ອງເນາະ. ກໍເຂົ້າມາເບິ່ງມາຊົມແລ້ວກໍຢ່າລືມກຳລັງໃຈເນາະ ພິມຄອມເມັນ ແລ້ວກໍກົດໄລໃຫ້ບ່າວໄຊແດ່ເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ. ສະຫວັດດີຄັບ.